ໄພໃນການປະພຶດປະຕິບັດທຳທັງຫຼາຍໂດຍທົ່ວກັນທຸກທ່ານທຸກຄົນ ນະໂອກາດນີ້. ເອົາ ຕໍ່ໄປກະເອົາມືລົງ ນັ່ງຟັງຕາມສະບາຍ ຟັງເທດ ຈັ່ງນັ່ງໃດກໍໄດ້ ຂັດສະໝາດກໍໄດ້ ຫຼານນ້ອຍ ແຕ່ວ່າເຂົາຢ້ານມັນຜິດເທດ ເພາະວ່າເຂົາຢ້ານມັນຜິດໃນການນັ່ງຟັງເທດ ບໍ່ຜິດ ນັ່ງຂັດສະໝາດກໍໄດ້ ໄດ້ກໍໄດ້. ເອົາ ກ່ອນເຂົ້າສູ່ຟັງເທດເນາະ ເພື່ອໃຫ້ມັນເກີດບຸນເກີດກຸສົນກັບເຮົາ ເພາະວ່າຟັງເທດນີ້ຟັງເລື້ອຍໆ ຟັງແລ້ວເຂົ້າສູ່ໃຈ ຟັງແລ້ວເຂົ້າສູ່ຫູເຂົ້າສູ່ໃຈ ແລ້ວນຳໄປປະຕິບັດເດ້ ມັນຈະເກີດປະໂຫຍດກັບເຮົາ. ຖ້າມັນບໍ່ເກີດປະໂຫຍດແລ້ວ ເພາະວ່າການໄຫວ້ພະສວດມົນນີ້ເນາະ ອັນນີ້ກໍເປັນອີກອັນໜຶ່ງທີ່ທຳໃຫ້ພໍ່ແມ່ຄູບາອາຈານ ບັນພະບຸລຸດເຮົາສືບໆກັນມາ ຖືວ່າເຖິງແມ່ນເພິ່ນບໍ່ໄດ້ແປນະ ເພິ່ນມີສັດທາໃນການໄຫວ້ ແລະກະເຊື່ອບາບເຊື່ອບຸນ ເຊື່ອຄຸນເຊື່ອໂທດ ເຊື່ອຊາດນີ້ຊາດໜ້າ ແລະກະເຊື່ອໃນພະພຸດທະເຈົ້າ ໃນການຕັດສະຮູ້ຂອງພະພຸດທະເຈົ້າວ່າເປັນພະສຳມາສຳພຸດທະ ເພິ່ນກະເຮັດທຳກິດຈະວັດຂອງເພິ່ນມາຕະຫຼອດ ເຖິງແມ່ນເພິ່ນບໍ່ໄດ້ແປກໍໄດ້ນະ ແຕ່ວ່າແຕ່ລຸ້ນແຕ່ລຸ້ນ ລຸ້ນສູ່ລຸ້ນ ຍຸກສູ່ຍຸກເນາະ ແຕ່ຜ່ານມານະ ເພິ່ນກໍເຮັດຢູ່ຈັ່ງຊີ້ນະ ເພິ່ນໄຫວ້ພະກິດຈະວັດ ຄົນສະໄໝໂບລານເພິ່ນແຮງຂະໜາດໃດ ແຮງຂັດ ແຮງເຄັ່ງໃນຂໍ້ວັດຂອງເພິ່ນຫັ້ນນະ ເຖິງແມ່ນເພິ່ນນັ້ນນະບໍ່ໄດ້ກໍຢ່າ ແຕ່ວ່າເພິ່ນກໍຍັງໄຫວ້ນະ ໄຫວ້ກິດຈະວັດມື້ເຊົ້າມື້ແລງ ແມ່ນຄູບາອາຈານເຮັດມາ ເພາະໄຫວ້ພະເປັນຢາທາເດ້ ພາວະນາເປັນຢາກິນ ທີ່ເຮົາປະພຶດປະຕິບັດນີ້ນະ. ເພາະສະນັ້ນແລ້ວ ຖ້າຈິດໃຈເພິ່ນອັນບໍລິສຸດ ອັນຜ່ອງໃສ ໃນການເຮັດໃນການກະທຳ ແລະ ມີສັດທານີ້ ມັນກໍຕ້ອງອັນນັ້ນໄດ້ ອັນນີ້ ເຮັດຫຍັງບໍ່ມີສັດທາແລ້ວກໍບໍ່ໄດ້ ເພາະວ່າເຮັດຫຍັງກໍສຳເລັດໄດ້ ຖ້າມີສັດທານະ. ຖ້າມີສັດທາມີອຳນາດ ສັດທາບວກອຳນາດ ສາມາດເຮັດໄດ້ທຸກສິ່ງທຸກຢ່າງ. ອັນໜຶ່ງຄືພະເດດພະຄຸນປະທານເພິ່ນສ້າງເຈດີນີ້ແຫຼະ ເພິ່ນມີສັດທາ ແລ້ວກໍມີອຳນາດທຳ ຄຸນນະທຳຂອງປະທານເພິ່ນ ບໍ່ໄດ້ເບິດໜ້ອຍເດ້ ອັນນີ້ກໍໄດ້ສືບໆກັນມາເນາະ. ເພາະສະນັ້ນເຮົາຢ່າຖືເບົາຄູບາອາຈານເຮົາໄຫວ້ພະສວດມົນ ອັນນີ້ຖືວ່າເປັນພະລູກພະຫຼານລຸ້ນໃໝ່ກໍແມ່ນ ທີ່ເພິ່ນຝຶກເອົາເນາະ ເຖິງອາດຕະມາກໍບໍ່ໄດ້ໃຫ້ມອບໃຫ້ເພິ່ນນຳພາໄຫວ້ ແຕ່ວ່າມັນກໍຊິຕົວໃດມື້ນັ້ນເຮົາກໍຄ່ອຍປັບກັນໄປ ໃຫ້ມັນສອດຄ່ອງໃນການຂໍ້ວັດປະຕິບັດ. ເພາະວ່າການສູດມົນນີ້ເນາະ ຄົນໂບລານນີ້ເທື່ອເພິ່ນກໍສູດເດ້ ຮອດທຳມະຈັກ ມົນນ້ອຍມົນກາງຫັ້ນນະ ຄືເພື່ອບໍ່ໃຫ້ມັນຄ່ອງ ໃຫ້ມັນໄຫຼ ໃຫ້ມັນຈື່ ໃຫ້ມັນຈຳຂຶ້ນໃຈນະ. ຕົວນີ້ກໍມີສ່ວນເດ້ ມັນເປັນຜູ້ປູກຝັງສັດທາໄວ້.